ສະບາຍດີທ່ານຜູ້ຊົມທຸກທ່ານ. ພວກນ້ອງໃນນາມນັກສຶກສາຈາກມະຫາວິທະຍາໄລສຸພານຸວົງ ຈາກຄະນະເສດຖະສາດ ແລະ ການທ່ອງທ່ຽວ ສາຂາບໍລິຫານການທ່ອງທ່ຽວ. ມື້ນີ້ພວກນ້ອງແມ່ນກຸ່ມໄວໜຸ່ມຍຸກໃໝ່ໃສ່ໃຈວັດທະນະທຳ ຈະມາເຜີຍແຜ່ກ່ຽວກັບສະຖານທີ່ທ່ອງທ່ຽວແຫ່ງນີ້ກໍຄື ຫໍພິພິທະພັນແຫ່ງຊາດຫຼວງພະບາງ. ແລະ ນ້ອງເອງມີຊື່ວ່າ ວັນມີໄຊ ພູມມະວົງ ນັກສຶກສາປີ 1 ບໍລິຫານການທ່ອງທ່ຽວ ປະຈຳສົກຮຽນປີ 2018-2019 ແລະ ນ້ອງເອງຊື່ວ່າ ນາງ ພັດສະລິນ ນາກາວົງ ແລະ ນ້ອງເອງຊື່ ທ້າວ ໄຊຍະສອນ ຈັນທິບ. ເຈົ້າ, ຕໍ່ໄປພວກນ້ອງແມ່ນຈະນຳສະເໜີກ່ຽວກັບການເຊີນແຂກຕ່າງໆມາສະຖານທີ່ທ່ອງທ່ຽວແຫ່ງນີ້ກໍຄືພະລາຊະວັງ, ເຊິ່ງຈະເປັນແນວໃດນັ້ນ ຂໍເຊີນທຸກທ່ານຕິດຕາມຮັບຊົມຮັບຟັງໄດ້. ເຈົ້າ ແລະ ພະລາຊະວັງນີ້ກໍເປັນອີກໜຶ່ງສະຖານທີ່ທ່ອງທ່ຽວທີ່ສຳຄັນ ເຊິ່ງສາມາດດຶງດູດນັກທ່ອງທ່ຽວ, ແຂກຕ່າງດ້າວ, ຊາວຕ່າງເມືອງມາທ່ຽວຊົມຫຼວງພະບາງໃຫ້ຫຼາຍຂຶ້ນ. ແລະ ພະລາຊະວັງແຫ່ງນີ້ກໍແມ່ນສ້າງຕັ້ງຂຶ້ນໃນປີ ຄ.ສ. 1904 ໃນສະໄໝຝຣັ່ງປົກຄອງ ແລະ ເຈົ້າຊີວິດທີ່ອາໄສຢູ່ນັ້ນ, ເຈົ້າຊີວິດອົງສຸດທ້າຍກໍແມ່ນເຈົ້າຊີວິດສີສະຫວ່າງວັດທະນານັ້ນເອງ. ແລະ ພະລາຊະວັງແຫ່ງນີ້ ຮູບແບບໃນການສ້າງຕັ້ງກໍແມ່ນມີຮູບຮ່າງລັກສະນະສະໄຕຝຣັ່ງ ແລະ ປະສົມລາວ. ນອກຈາກນັ້ນກໍຍັງມີທຸງຊາດລາວທີ່ປະດັບຢູ່ເທິງຫຼັງຄາ ແລະ ມີຊ້າງສາມຫົວ, ເຊິ່ງຊ້າງສາມຫົວນັ້ນແມ່ນໝາຍເຖິງທຸງຊາດລາວສະໄໝແຕ່ກ່ອນ ແລະ ປັດຈຸບັນແມ່ນປ່ຽນມາໃຊ້ເປັນທຸງຊາດລາວທຸງສາມສີ ກໍຄືທຸງວົງເດືອນນັ້ນເອງ. ມີສີແດງສອງສີຢູ່ທາງຂ້າງ, ສີຟ້າທາງກາງ ແລະ ເປັນຮູບວົງເດືອນສີຂາວຢູ່ຈຸດໃຈກາງຂອງທຸງຊາດລາວໃນປັດຈຸບັນນັ້ນເອງ. ແລະ ນອກຈາກນັ້ນກໍຍັງມີນາກ 15 ຕະກູນ ທີ່ປະດັບປະດາຢູ່ທີ່ອ້ອມຮອບຊ້າງສາມຫົວນັ້ນກໍຄື ແລະ ນາກ 15 ຕະກູນນັ້ນກໍມີປະຫວັດຄວາມເປັນມາຕ່າງໆ ທີ່ມີຄວາມເຊື່ອຖື ແລະ ສັກສິດຂອງຊາວຫຼວງພະບາງດັ່ງນີ້ ຄືວ່ານາກ 15 ຕະກູນນັ້ນໝາຍເຖິງນາກ 15 ຕະກູນທີ່ປົກປັກຮັກສາອ້ອມຮອບເມືອງຫຼວງພະບາງ ກໍຄືນາງດຳຢູ່ຄົກເຈົ້າ ແລະ ນາກພະຍານາກ 15 ຕະກູນທີ່ອ້ອມຮອບຊ້າງສາມຫົວນັ້ນ ກໍມີທີ່ໄປທີ່ມາ ແລະ ຕຳນານອັນສັກສິດຂອງຊາວເມືອງຫຼວງພະບາງ ກໍຄື ເພາະວ່ານາກ 15 ຕະກູນນີ້ແມ່ນອາໄສຢູ່ອ້ອມຮອບປົກປັກຮັກສາຊາວຫຼວງພະບາງ ກໍຄືມີຢູ່ວ່າ ນາງດຳຢູ່ຄົກທ່ອນ, ນາງດອນຢູ່ຄົກເຮືອ, ນາງຜົມເຟືອຢູ່ເໜືອທ່າຊ້າງ, ທ້າວຕົງກວງຂວາງຢູ່ປາກຄານ, ທ້າວທອງຈັນຢູ່ຜາດ່ຽວ, ທ້າວຄຳຫ້ຽວຢູ່ຜາເສືອ, ທ້າວບຸນເຫຍື່ອຢູ່ກ້ອນກ່າຍຟ້າ, ທ້າວຄຳຫຼ້າຢູ່ຜາບັງ, ທ້າວຄຳປັງຢູ່ພູຊ້າງ, ທ້າວບຸນກວ້າງຢູ່ພູຊວງ, ທ້າວບຸນເຍືອງຢູ່ກ້ອງມືດແອ່ນ, ທ້າວຄຳແຕນຢູ່ຜາສະຫວາ, ທ້າວກອງເຫຼືອຢູ່ຜາສຸມເສົ້າ, ທ້າວໄກ່ກຳນົງຮັກສາພະບາດ, ສີສັດຕະນາກເຈົ້າເຝົ້າຢູ່ທາດຈອມສີເຈົ້າ. ແລະ ທັງໝົດນີ້ກໍຄືປະຫວັດ ແລະ ຄວາມເປັນມາຂອງພະຍານາກ 15 ຕະກູນທີ່ຮັກສາຫຼວງພະບາງຢູ່ໃນປັດຈຸບັນ. ເຈົ້າທ່ານຜູ້ຊົມ ແລະ ພະລາຊະວັງແຫ່ງນີ້ແມ່ນຕັ້ງຢູ່ໃຈກາງລະຫວ່າງບ້ານປ່າຂາມ ແລະ ບ້ານຈຸງຄອງ ແລະ ທາງໜ້າຂອງພະລາຊະວັງນີ້ກໍແມ່ນພະທາດຈອມສີ ເຊິ່ງທາງດ້ານຫຼັງກໍແມ່ນແມ່ນ້ຳຂອງ ແລະ ພະລາຊະວັງນີ້ແມ່ນອ້ອມຮອບໄປດ້ວຍຕົ້ນໄມ້ໃຫຍ່ໜາທີ່ສວຍສົດງົດງາມ, ບໍ່ວ່າຈະເປັນດອກເຂັມ ຫຼືວ່າຕົ້ນຕານ ກໍເປັນອີກໜຶ່ງເອກະລັກທີ່ປະດັບປະດາຢູ່ທີ່ພະລາຊະວັງຂອງຫຼວງພະບາງແຫ່ງນີ້. ເຈົ້າ ແລະ ພະລາຊະວັງແຫ່ງນີ້ກໍມີສະຖານທີ່ທ່ອງທ່ຽວຫຼາກຫຼາຍທີ່ເປັນຈຸດໜ້າສົນໃຈ ແລະ ເປັນຈຸດດຶງດູດນັກທ່ອງທ່ຽວທີ່ເຂົ້າມາທ່ຽວຊົມ, ບໍ່ວ່າຈະເປັນດອກໄມ້ທີ່ສວຍສົດງົດງາມ ເປັນດອກເຂັມອ້ອມຮອບທາງລຸ່ມນີ້ຂອງພະລາຊະວັງ, ເຊິ່ງຈະບານຕະຫຼອດປີນັ້ນເອງ ແລະ ຈະມີຕົ້ນໄມ້ທີ່ຫຼາກຫຼາຍ ທີ່ຂຽວສົດງົດງາມ, ຂຽວອຸ້ມຊຸ່ມເຢັນ ສູ່ທຸ່ມສູ່ງາມນັ້ນເອງທ່ານຜູ້ຊົມ. ແລະ ກໍມີຕົ້ນຕານທີ່ເປັນເອກະລັກໜຶ່ງໃນພະລາຊະວັງ. ເມື່ອຫຼຽວຂຶ້ນມາແລ້ວຈະຮູ້ສຶກວ່າອອນຊອນແທ້ໆ. ເຈົ້າ ແລະ ຮູບປັ້ນນີ້ກໍແມ່ນຮູບປັ້ນຂອງເຈົ້າຊີວິດ ສີສະຫວ່າງວົງ ຫຼໍ່ມາຈາກປະເທດຣັດເຊຍໃນປີ 1975 ແລະ ສົ່ງມາຮອດຫຼວງພະບາງໃນປີ 1976 ເຊິ່ງມີນ້ຳໜັກທັງໝົດ 5 ໂຕນດ້ວຍກັນ. ເຈົ້າ ແລະ ຕໍ່ມານີ້ຈະພາທ່ານຜູ້ຊົມມາເບິ່ງໂຮງລະຄອນພະລັກຄະລາມ ແມ່ນເຂົາເຈົ້າຈະເປີດໃຫ້ນັກທ່ອງທ່ຽວໄດ້ຮັບຊົມ ເປັນອີກໜຶ່ງເອກະລັກວັດທະນະທຳ ຮີດຄອງປະເພນີຂອງຊາວຫຼວງພະບາງ. ເມື່ອເຮົາມາເບິ່ງແລ້ວ ເຮົາຈະມ່ວນຊື່ນອອນຊອນຈິດໃຈແທ້ໆ. ເຈົ້າ ແລະ ໃນໜ້າທີ່ນີ້ກໍແມ່ນຫໍພະບາງນັ້ນເອງເນາະ ເປັນບ່ອນປະດິດສະຖານຂອງພະບາງ ແລະ ພະບາງນີ້ກໍແມ່ນພະສັກສິດອົງໜຶ່ງທີ່ເປັນພະຄູ່ບ້ານຄູ່ເມືອງຂອງຊາວເມືອງຫຼວງພະບາງ ເຊິ່ງຊາວຫຼວງພະບາງໄດ້ກາບໄຫວ້ ແລະ ສັກກາລະບູຊາເປັນເວລາອັນດົນນານ. ແລະ ໃນເມື່ອຮອດຍາມເດືອນ 5 ແລ້ວ ຊາວຫຼວງພະບາງກໍຈະນຳພະບາງນີ້ແຫ່ລົງໄປຫົດສົງຢູ່ທີ່ວັດໃໝ່ສຸວັນນະພູມອາຮາມ ເປັນເວລາ 3 ມື້ 2 ຄືນ. ຫຼັງຈາກນັ້ນກໍຈະໄດ້ແຫ່ຂຶ້ນມາປະທັບທີ່ຫໍພະບາງນີ້ເຊັ່ນເຄີຍ. ເຈົ້າ ທ່ານຜູ້ຊົມ ແລະ ນະທີ່ທີ່ເຮົາກຳລັງຢູ່ປັດຈຸບັນ ແລະ ກຳລັງເຫັນໃນປັດຈຸບັນນີ້ ກໍແມ່ນຫ້ອງວາງສະແດງພະທີ່ນັ່ງ ຫຼືວ່າເປັນບ່ອນເກັບລົດຂອງເຈົ້າຊີວິດນັ້ນເອງເນາະ. ເຊິ່ງໃນຫ້ອງນັ້ນກໍຈະມີລົດຫຼາກຫຼາຍແບບ ຫຼາກຫຼາຍສະໄຕ ເຊິ່ງຈະມີມາແຕ່ລະສະໄໝ ເພິ່ນກໍຈະວາງສະແດງໄວ້ນີ້ໃຫ້ລຸ້ນລູກລຸ້ນຫຼານລຸ້ນຕໍ່ໆໄປໄດ້ຮັບຊົມ. ແຕ່ເຮົາບໍ່ສາມາດເຂົ້າໄປຖ່າຍທຳໄດ້ ເນື່ອງຈາກເປັນຂໍ້ຫ້າມຈາກທາງຂັ້ນເທິງ ຈຶ່ງເຮົາບໍ່ສາມາດໄປຖ່າຍທຳໄດ້. ແລະ ນີ້ເຮົາກໍພາມາເຫັນໜ້າສະຖານທີ່ຈອດລົດກໍພໍແລ້ວ. ເຈົ້າ ແລະ ໃນເມື່ອເຂົ້າມາໃນພະລາຊະວັງແຫ່ງນີ້ແລ້ວ ເຮົາກໍຕ້ອງມີປະຕິບັດກົດລະບຽບນຳກັນເລັກນ້ອຍ ກໍຄືເມື່ອເຮົາເຂົ້າມານີ້ແລ້ວ ເປັນຜູ້ຍິງເນາະ ບໍ່ຄວນນຸ່ງໂສ້ງສັ້ນ ຄວນນຸ່ງສິ້ນເພື່ອເປັນເອກະລັກວັດທະນະທຳຂອງຫຼວງພະບາງຂອງລາວເທົ່ານັ້ນ ຫຼືວ່າເປັນກະໂປງກໍໄດ້ ແຕ່ເປັນກະໂປງຍາວ ແຕ່ວ່າຫ້າມນຸ່ງສັ້ນເດັດຂາດເຈົ້າ ຫຼືວ່ານຸ່ງໂສ້ງກໍບໍ່ໄດ້ຄືກັນເນາະ. ແລະ ນອກຈາກນີ້ກໍຍັງ ເມື່ອເຂົ້າໄປໃນບໍລິເວນໃນພະລາຊະວັງແລ້ວ ເມື່ອຢູ່ທາງນອກສາມາດຖ່າຍຮູບໄດ້ ແຕ່ເຂົ້າໄປທາງໃນແລ້ວແມ່ນຖ່າຍຮູບບໍ່ໄດ້ ຫຼືວ່າໂຮງລົດກໍຖ່າຍຮູບບໍ່ໄດ້ເຊັ່ນດຽວກັນ ເຊິ່ງແມ່ນຂໍ້ຫ້າມຈາກຂັ້ນເທິງເພິ່ນສັ່ງລົງມາໃຫ້ເຮົາປະຕິບັດດ້ວຍກັນກໍຄືເນາະ. ສ່ວນລາຄາເຂົ້າຊົມນັ້ນ ສຳລັບຕ່າງປະເທດແມ່ນ 30,000 ກີບ, ສຳລັບຄົນໄທແມ່ນ 25,000 ກີບ ແລະ ສຳລັບຄົນລາວເຮົາດ້ວຍກັນເອງນີ້ແມ່ນພຽງ 5,000 ກີບເທົ່ານັ້ນ. ເປັນແນວໃດທຸກທ່ານກໍຢ່າລືມມາທ່ຽວຊົມພະລາຊະວັງນຳກັນເດີ. ຂໍຂອບໃຈ. ເຈົ້າ ແລະ ເມື່ອເວລາເປີດປິດຂອງພະລາຊະວັງແຫ່ງນີ້ກໍແມ່ນ ຕອນເຊົ້າແມ່ນເປີດແຕ່ເວລາ 8 ໂມງ ຫາເວລາ 11 ໂມງເຄິ່ງນັ້ນເອງ. ສ່ວນຕອນແລງແມ່ນເປີດແຕ່ເວລາ 1 ໂມງເຄິ່ງ ຫາ 3 ໂມງເຄິ່ງ, ເປີດທຸກໆມື້ ບໍ່ມີມື້ພັກຜ່ອນ ນອກຈາກຈະແມ່ນມື້ທີ່ມີບຸນງານສຳຄັນຕ່າງໆເຈົ້າ. ສະບາຍດີເຈົ້າ. ສະບາຍດີ. ມື້ນີ້ເນາະ ພວກເຮົາກໍຢາກຖາມເຈົ້າວ່າ ເຈົ້າມີຄວາມຮູ້ສຶກແນວໃດທີ່ໄດ້ເກີດເປັນປະຊາຊົນຊາວເມືອງຫຼວງພະບາງແຫ່ງນີ້ເຈົ້າ? ໂດຍ ນ້ອງຮູ້ສຶກດີໃຈ ແລະ ກໍພາກພູມໃຈຫຼາຍທີ່ໄດ້ເກີດເປັນຄົນຫຼວງພະບາງ ເປັນສາວເມືອງມໍລະດົກໂລກ ທີ່ຮັກສາວັດທະນະທຳ ຄອງປະເພນີຂອງຄົນເມືອງຫຼວງ ກໍຄືການຕັກບາດຢາດນ້ຳໃນຕອນເຊົ້າ, ການນຸ່ງຖືຄືນຸ່ງສິ້ນມີຫົວມີຕີນ, ການຜົມລ້ຽງແພ. ຮູ້ສຶກດີໃຈ ແລະ ປະທັບໃຈຫຼາຍ. ເຈົ້າ ແລະ ສຸດທ້າຍນີ້ພວກເຮົາກໍຢາກໃຫ້ເຈົ້າເນາະ ຝາກກັບໝູ່ເພື່ອນທຸກໆຄົນລຸ້ນດຽວກັນ ຫຼືວ່າປະຊາຊົນທີ່ຢູ່ໃນແຂວງຫຼວງພະບາງ ຫຼືວ່າຢູ່ຕ່າງແຂວງ ຫຼືວ່າຢູ່ຕ່າງປະເທດເນາະ ຢາກໃຫ້ມາຮ່ວມໃຈກັນອະນຸລັກຮັກສາ ມາໃສ່ໃຈວັດທະນະທຳ ຄອງປະເພນີລາວໃຫ້ຫຼາຍຂຶ້ນແນວໃດແດ່ເນາະເຈົ້າ? ກໍຄືວິທີການເຜີຍແຜ່ ກໍຄື ໂອ້ຍ ກໍຄືຢາກໃຫ້ຮ່ວມແຮງຮ່ວມໃຈອະນຸລັກຮັກສາວັດທະນະທຳ ຮີດຄອງປະເພນີອັນເກົ່າແກ່ຂອງເມືອງຫຼວງພະບາງນີ້ໄວ້ ເພື່ອເປັນການ ຕໍ່ຍອດສືບທອດຕໍ່ໄປ ຕໍ່ຍອດ ແມ່ນແລ້ວ ໃຫ້ມີຄວາມຈະເລີນຮຸ່ງເຮືອງຍິ່ງຂຶ້ນ ໃຫ້ລູກຫຼານຫັ້ນຮູ້ສຶກແບບວ່າມີຄວາມເປັນມາ ປະຫວັດສາດ ມີເອກະລັກຂອງຕົວເອງ ແມ່ນແລ້ວ. ເຈົ້າເນາະ ສຸດທ້າຍນີ້ກໍຕ້ອງຂອບໃຈຫຼາຍໆເນາະ. ແລ້ວໄປໃສມາເນາະນີ້ນະ? ເອົາ ໄປໃສ່ບາດຍາດນ້ຳໃນຕອນເຊົ້າ ແລ້ວກໍໄປແຈກເພນຢູ່ວັດມາ. ອໍ ໂອເຄເນາະ ເຊິ່ງເປັນຜູ້ຍິງທີ່ໃຈບຸນ ໃສສົດງົດງາມແທ້ໆ ເຈົ້າ ຂໍຂອບໃຈ. ຂອບໃຈ. ເຈົ້າ ແລະ ສຸດທ້າຍນີ້ພວກນ້ອງເອງກໍຢາກເຊີນຊວນໝູ່ເພື່ອນ ແລະວ່າທຸກໆຄົນ ບໍ່ວ່າຈະເປັນໄວໜຸ່ມຍຸກໃໝ່ ຫຼືວ່າຍຸກໃດກໍຕາມ ຢາກໃຫ້ພາກັນຮ່ວມໃຈອະນຸລັກຮັກສາວັດທະນະທຳ ຮີດຄອງປະເພນີອັນດີງາມຂອງຊາວລາວເຮົາເອົາໄວ້ໃຫ້ຍືນຍົງຢູ່ກັບຄົນລາວເຮົາຕະຫຼອດໄປ ບໍ່ວ່າຈະເປັນທາງດ້ານການນຸ່ງຖື ພາສາການປາກເວົ້າຕ່າງໆ ກໍຢາກຈະໃຫ້ພາກັນຮ່ວມໃຈອະນຸລັກຮັກສາໃຫ້ຍືນຍົງຄົງເດີມຕະຫຼອດໄປເນາະ. ຖ້າເຮົາບໍ່ຮັກສາ ເອກະລັກວັດທະນະທຳຂອງເຮົາກໍຈະຖິ້ມ ແລະ ສູນເປົ່າຫາຍໄປລ້າໆຕາມວັນເວລາ. ສະນັ້ນ ເຮົາຄວນມາຮ່ວມໃຈອະນຸລັກຮັກສາຊ່ວຍກັນໃຫ້ຫຼາຍໆ ໃຫ້ນັບມື້ນັບຈະເລີນຂຶ້ນເລື້ອຍໆ. ຖ້າເຮົາບໍ່ຮັກສາ ກໍຈະປຽບເໝືອນດັ່ງຄຳກອນດັ່ງນີ້ ຖິ້ມລັກສະນະຊາດ ຂາດລົມຫາຍໃຈ ລືມຍຸກສະໄໝ ເຖິງຫາຍໃຈໄປກໍໄຮ້ຄ່າ. ສະນັ້ນ ເຮົາຢ່າລືມມາຮ່ວມຮັກສາອະນຸລັກວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງພວກເຮົາເອົາໄວ້. ແລະ ສຸດທ້າຍນີ້ ພວກເຮົາກໍຕ້ອງຂໍຂອບໃຈຜູ້ສະໜັບສະໜູນທາງດ້ານເສື້ອຜ້າໃຈດີຂອງພວກເຮົາ ກໍຄືຮ້ານນວນແອນຕິກນັ້ນເອງ. ຖ້າທ່ານໃດຢາກນຸ່ງຊຸດລາວງາມໆແບບນີ້ ກໍສາມາດໄປເຊົ່າໄດ້ທີ່ຮ້ານນວນແອນຕິກ ມີສອງສາຂາດ້ວຍກັນ ກໍຄືຢູ່ທີ່ເຮືອນຈັນ ຫຼືວ່າຢູ່ທີ່ບ້ານບັດໜອງ ຖັດຈາກສູນພາສາຝຣັ່ງໄປອີກໜ້ອຍໜຶ່ງ ກໍຈະເຈີຮ້ານນວນແອນຕິກ ຫຼືວ່າຮ້ານນາງນວນເຄື່ອງເຊົ່ານັ້ນເອງ. ແນວໃດກໍຢ່າລືມໄປອຸດໜູນນາງນວນແອນຕິກເດີ. ສຸດທ້າຍນີ້ ພວກເຮົາກໍຕ້ອງຂໍຂອບໃຈທຸກທ່ານທີ່ເສຍເວລາໃນການຮັບຊົມພວກເຮົາໃນນາທີນີ້. ເຖິງຜິດພາດປະການໃດ ພວກນ້ອງກໍຕ້ອງຂໍໂທດຂໍອະໄພມາຍັງນາທີນີ້ດ້ວຍ ແລະ ສຸດທ້າຍນີ້ຢ່າລືມກົດໄລກົດແຊກັບພວກເຮົາ ເພື່ອເປັນກຳລັງໃຈໃນການເຮັດບົດນັກສຶກສາຂອງພວກເຮົາຕໍ່ໄປ ແລະ ການສ້າງວິດີໂອຄັ້ງນີ້ແມ່ນກໍເພື່ອປະກອບການຮຽນການສອນຂອງພວກເຮົາໃນມະຫາວິທະຍາໄລສຸພັນວົງ ສາຂາບໍລິຫານການທ່ອງທ່ຽວຂອງພວກເຮົາ. ເຈົ້າ ຂໍຂອບໃຈ.